ແຕ່ງຕັ້ງພະນັກງານຕຳແໜ່ງປະເພດ 4 ຂອງພວກເຮົາໄປປະຈຳຢູ່ດ່ານ. ປະກາດແຕ່ງຕັ້ງຮອງຫົວໜ້າຫ້ອງວ່າການແຂວງ ແລະ ຫົວໜ້າຄະນະດ່ານສາກົນຂອງແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 9 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດພິທີປະກາດການແຕ່ງຕັ້ງພະນັກງານດຳລົງຕຳແໜ່ງປະເພດ 4 ຂອງຫ້ອງວ່າການແຂວງ ແລະ ແຕ່ງຕັ້ງພະນັກງານນຳພາປະເພດ 4 ປະຈຳດ່ານສາກົນປາງຫົກ ແລະ ດ່ານສາກົນດ່ານຕຸ້ຍ ໂດຍການເປັນປະທານຂອງທ່ານ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ, ເຂົ້າຮ່ວມມີທ່ານ ອູຄຳ ຕຸລາພັນ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ, ມີບັນດາທ່ານຄະນະປັບປຸງກົງຈັກການຈັດຕັ້ງແຂວງ, ຮອງຫົວໜ້າຫ້ອງວ່າການແຂວງ ແລະ ພະນັກງານລັດຖະກອນພາຍໃນຫ້ອງວ່າການແຂວງເຂົ້າຮ່ວມ. ໃນພິທີ ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ເລກທີ 373 374 375 377 342 343 ທັບ ຄພລ ວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ, ໂດຍຕົກລົງແຕ່ງຕັ້ງທ່ານ ວັນໄຊ ແກ້ວສຸວັນ ຫົວໜ້າຂະແໜງອະນຸສາວະລີ ເປັນຮອງຫົວໜ້າຫ້ອງວ່າການແຂວງ, ທ່ານ ວັນໄຊ ແສງລະວົງ ຫົວໜ້າຂະແໜງຈັດຕັ້ງກວດກາ ເປັນຮອງຫົວໜ້າຫ້ອງວ່າການແຂວງ, ທ່ານ ສີສະໄຫວ ຈັນຕະພົມ ຫົວໜ້າຂະແໜງກໍ່ສ້າງຮາກຖານ ເປັນຮອງຫົວໜ້າຫ້ອງວ່າການແຂວງ, ທ່ານ ອາທິສອນ ສີວິທຳ ຫົວໜ້າພະແນກສັງກັດຢູ່ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເປັນຮອງຫົວໜ້າຫ້ອງວ່າການແຂວງ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ບຸນທັນ ຈອມອຸ່ນວິໄສ ຮອງຫົວໜ້າຫ້ອງວ່າການແຂວງ ໄປເປັນຫົວໜ້າຄະນະດ່ານສາກົນປາງຫົກ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ວັນນະໄຊ ບາດສຸລີ ຮອງຫົວໜ້າຫ້ອງວ່າການແຂວງ ໄປເປັນຫົວໜ້າຄະນະດ່ານສາກົນດ່ານຕຸ້ຍ. ສະແດງຄວາມຂອບໃຈມາຍັງພະນັກງານສະມາຊິກພັກ, ພະນັກງານຫ້ອງວ່າການແຂວງໝົດທຸກທ່ານ ທີ່ໄດ້ໃຫ້ຄວາມເອົາໃຈໃສ່, ໃຫ້ການຮ່ວມໄມ້ຮ່ວມມື ແລະ ຊ່ວຍເຫຼືອໃນການປະຕິບັດໜ້າທີ່ວຽກງານຂອງພວກຂ້າພະເຈົ້າຕະຫຼອດມາ.